ສະບາຍດີ ສະບາຍດີທ່ານຜູ້ຊົມເນາະ. ປາດໂທ້ ພີ່ນ້ອງ ມື້ນີ້ອ້າຍຄູນມາຫຼິ້ນນຳຢູ່ເທິງພີ້ ພີ່ນ້ອງເອີຍ. ເອົ້າ ອ້າຍເຟືອງໄປຫຍັງ? ເອົາໄຂ່ໄປໃຫ້ອີແພະກິນ. ໂອ້ ອາໂທ້ ເບິ່ງກ້ອງແດ່ເດີ ພຸ້ນຫວາ. ປາດ ແຕ່ລະຄົນ ສຸດຍອດ. ປາບ ອັນນີ້ລະແມ່ນໄຂ່ສຸກແລ້ວນີ້? ບໍ່ ຍັງດິບ. ອໍ ໃຫ້ແມ່ຕາແພດ ແມ່ຕາແພດເພິ່ນນັ້ນເບິ່ງເດ້ ເຂົ້າສານເພິ່ນມັກຈາວກໍ ຈາວແລ້ວກໍອັນນັ້ນ ເອົາຂອງກິນ. ເພາະເຮົາເທື່ອລະໜ້ອຍເນາະ ຫາຫຼາຍມັນກໍຕົ້ມບາດດຽວໝົດເລີຍ ເຂົາບໍ່ຮູ້ ເຂົາຜູ້ເຖົ້າເນາະ. ອັນນັ້ນ ແມ່ເຖົ້າມີກັບໄອ້ຈອມຫັ້ນ ມັນມີແຕະໜຶ່ງແຫຼະ ບໍ່ໃຫ້ມັນກິນກໍ ສອງຄົນຫັ້ນນະ. ເນີ ເຂົາໄວ້ຢູ່ໃນຫັ້ນເດ້ ເຂົາກິນສອງຄົນເຂົາຫັ້ນ. ມັນຢາກກໍເບິ່ງເອົາ ເບິ່ງເອົາແມ່ເຖົ້າແພດນະເຮົານະ. ມີແຕ່ແຕ່ລະມື້ເຮົາໃຫ້ມື້ໜຶ່ງສາມໜ່ວຍ ສາມໜ່ວຍ. ເຮົາຕົ້ມກິນ. ໂດຍໆ ໄປຫາລາວໄປ. ນີ້ ສາວລີກໍລ້າງຖ້ວຍລ້າງບ່ວງ ພີ່ນ້ອງ ໜຶ້ງເຂົ້າໜຶ້ງນ້ຳໄວ້ ແລ້ວກໍຊັກເຄື່ອງພຸ້ນເນາະ ເຄື່ອງ ອໍ ໂທ້ ຊັກເຕັມໝົດເລີຍ. ໂອ້ ເປັນຈັ່ງໃດອ້າຍຄູນ ອັນນີ້ເປັນຫຍັງເລືອດເຕັມຢູ່ນີ້? ເປັນຫຍັງເລືອດເຕັມນີ້? ຖືກຫຍັງ? ຖືກສະເລີຍ ຖືກສະເລີຍ. ປໍ ເປັນຫຍັງ? ນ້ອງໄປກິນຄົນຕາຍນີ້. ເອົາ ຕາຍແລ້ວຂີ່ລົດຖີບມາລົ້ມ. ຄ່ອຍຂີ່ເອົາເດີ. ແລ້ວເປັນຈັ່ງໃດ ອັນ ເຂົາຢູ່ໃສດຽວນີ້ ຈຸນັ້ນນະ? ຢູ່ນັ້ນນີ້ ເຂົາຢູ່ອັນນ່າ ຫ້ວຍນ້ຳພື້ນກ່ອນນະ. ໂອ້ ຫ້ວຍນ້ຳພື້ນຫັ້ນ. ໄປບ້ານນ້ຳພື້ນແທ້ ອັນໄປຫັ້ນແລ້ວກໍຮອດ ກໍບໍ່ນອນ. ຮອດອັນ ສະແດງວ່າໄປທາງຫ້ວຍມຽງ ຕົກຫ້ວຍມຽງແລ້ວເລາະ ລອງພຸ້ນ. ອັນໄປທີ່ບ້ານເທິງນີ້ ອັນປາກຄາຫັ້ນ ໂອ້ ນອນກໍ ນອນນະ. ແລ້ວ ໄປທີ່ລຸ່ມນີ້ ໄປຮອດຫັ້ນ ແລ້ວກໍລົງຫັ້ນ ແລ້ວກໍເຫັນອີຕິກ ປາວັດ ປາຄິງ ແລ້ວກໍອີມິດຫັ້ນ ຍົງ ແລ້ວກໍອີຍົງຫັ້ນ. ອໍ ອ້າວ ແລ້ວຈຸຄົນໄທຢູ່ໃສ? ຄົນໄທກໍຢູ່ອັນຫ້ວຍເຊນນາກໍອ້າຍ. ໂອ້ ສະແດງວ່າເປັນສອງໝູ່ບ້ານເນາະ. ຢູ່ສອງບ້ານເລີຍ. ແລ້ວເປັນຈັ່ງໃດ? ໄປຫັ້ນນີ້ກໍໄປໄຕ່ແກ້ວເລີຍ ບໍ່ລົງແຫຼະ ໄຕ່ແກ້ວຄືນຊອດຫັ້ນ ແລ້ວກໍລົງ 4-5 ໂມງກໍ. ໂອ້ ໄກບໍ່ທາງນີ້ນະ? ຖືວ່ານອນເນາະ. 4-5 ໂມງ ໂມງຕົກນ້ຳ. ໂອ້ 4 ໂມງແລ້ວຕົກນ້ຳ ຕົກນ້ຳ. ຄ່ຳແລ້ວ ໄດ້ ບໍ່ແມ່ນອັນ ທາງພໍ່ບຸນໄທໄປນີ້ ມັນຂຶ້ນທາງອັນບ່ອນກົກໄມ້ໄຮ່ ບ່ອນເຮົາກິນໝາກແຕງບໍ່ແມ່ນຕິ? ກໍແມ່ນແຫຼະ. ຂຶ້ນທາງນັ້ນເນີ. ຢູ່ຫັ້ນລະມີຜູ້ໃດເດ ຢູ່ພໍ່ບຸນໄທ ບ້ານພໍ່ບຸນໄທ? ບ້ານໄທນະ ບ່າວເອກ ບ່າວເອກ ບ່າວນູນ. ເອກ ບ່າວນູນ ແລ້ວກໍອີມຸກ ອີມຸກ ພໍ່ມັນຫັ້ນ ພໍ່ບຸນໄທ ບຸນໄທ ແມ່ນົກ ແມ່ນົກຫັ້ນ ຢູ່ຫັ້ນແຫຼະ ສ່ຳນັ້ນເນາະ. ສະແດງສອງໝູ່ບ້ານເດ້. ແລ້ວເປັນຈັ່ງໃດບຸນຫຼອດນີ້ ປາກເປັນແລ້ວນີ້? ປາກເປັນແລ້ວ. ໂອ້ ມັນປາກເປັນພາສາອັນຕອງເລື່ອງ ຫຼືພາສາອັນລາວ? ປາກຄົນລາວແດ່ ແລ້ວກໍປາກອັນຫາກເລື່ອງແດ່. ເນີ ປາໂທ້ ພີ່ນ້ອງເອີຍ. ແລ້ວເປັນຈັ່ງໃດ ຢູ່ອັນປ່າບໍ່ໜາວຕິ? ກໍໜາວ ໜາວເນີ. ບາດນັ້ນຊິອັນນັ້ນ ຊິໄດ້ໄປເບິ່ງພີ່ນ້ອງ ເປັນຫ່ວງບຸນຫຼອດ ຈະເອົາເຄື່ອງໄປໃຫ້. ຍົງເປັນຈັ່ງໃດ ຍົງຫາກິນເປັນແລ້ວບໍ່? ໄປໃສ່ແຮ້ວເປັນແລ້ວບໍ່ຍົງ? ຍົງນີ້ໄປຊື້ໃສ່ແຮ້ວກໍເປັນແລ້ວ. ເນີ. ຫຼິ້ນປືນກໍບໍ່ເປັນເທື່ອຕິ? ປືນແທ້ບໍ່ເປັນເທື່ອ ມີແຕ່ໃສ່ແຮ້ວເນາະ. ໃສ່ແຮ້ວ. ແລ້ວເຂົ້າກິນບໍ່ມີລະດຽວນີ້? ບໍ່ມີອ້າຍ ພາກັນຂຸດກິນແຕ່ມັນກິນ. ຂຸດແຕ່ມັນກິນ. ບໍ່ແມ່ນຈ່ອຍໝົດແລ້ວເນີປານນີ້ ບຸນຫຼອດດອກ ຕົ້ນສັດໃຫ້ເນາະ. ພີ່ນ້ອງເອີຍ ກໍຖືວ່າເບິ່ງ ຊິໄດ້ພາກັນເຂົ້າໄປເອົາເຄື່ອງເນາະ. ເຮົາຮູ້ລະ ຮູ້ ເຂົາຢູ່ສອງບ່ອນ ຈະເອົາເຄື່ອງໄປໃຫ້ອັນບຸນຫຼອດ ພີ່ນ້ອງເອີຍ. ຍົງກໍມີເຄື່ອງນຸ່ງເນາະ ຍົງນະ. ມາຍົງກໍມີເຄື່ອງລະ ມີເຄື່ອງຊຸດເກົ່າຫັ້ນຕິ? ຊຸດເກົ່າ. ບໍ່ຂັດຫັ້ນຕິ? ບໍ່ຂັດ ແຕ່ຫາກດຳເນາະ. ດຳ ບໍ່ວ່າແລ້ວເລື່ອງດຳນີ້ ຍົງ ເອົາມີດແຊມໄປຕັດຜົມເຂົາແດ່ເນາະ. ຕັດຜົມ. ບັນຫາແຕ່ວ່າຊິລົມເຂົາໄດ້ບໍ່ ມັນເປັນຊັ້ນໜຶ່ງກໍພີ່ນ້ອງເຂົາໄປປ່າ. ຖືວ່າພີ່ນ້ອງເນາະ ເຮົາຈະຂຶ້ນໄປທາງນີ້ນະ ຂຶ້ນຫັ້ນເນາະ. ອັນນັ້ນມັນກົກໄຮເນາະ. ແລ້ວກໍລົງເບື້ອງນັ້ນພຸ້ນ ພີ່ນ້ອງເອີຍເນາະ ນະ ລົງຟາກເບື້ອງນັ້ນ ແລ້ວກໍແມ່ນເຮົາຈະໄປ ບ່າວບຸນນຳຄິດວ່າຈະໄປຫາອັນຢູ່ນ້ຳພື້ນເອົາ ເລາະລົງໄປ ແລ້ວກໍມີທາງເຂົາເຈົ້າຈະແນະນຳໄປ. ບ່າວບຸນນຳເຄີຍໄປເທື່ອໜຶ່ງ ທາງນັ້ນນະຈະມີອັນ ໂອ້ ພີ່ນ້ອງເອີຍ ເວົ້າອັນນີ້ກະຊິຫາວ່າເວົ້າແບບບໍ່ຮູ້ຢູ່ຍະຫັ້ນແຫຼະ ພົບແທ້ໆເດ້ພີ່ນ້ອງເອີຍ ພົບແບບ ເຂົາເອີ້ນວ່າຜີສັງລາວ ພີ່ນ້ອງເອີຍ ຄວາມລະເທິງຜີສັງລາວ ຫຼືວ່າລະມົງ ປະມານນັ້ນແຫຼະ ຄວາມລາວລຸ່ມເຮົາກໍເອີ້ນວ່າຜີຍັກວາຍ ຜີຍັກວາຍ ພີ່ນ້ອງເອີຍ ບ່າວບຸນນຳເຄີຍປະທະເທື່ອໜຶ່ງລະ ໂອ້ ຄັນບໍ່ມີບຸນນີ້ຕາຍແທ້. ເບິ່ງ ເຮົາຢູ່ນີ້ປະມານ 10 ໂມງສ່ຳນີ້ນະ ມືດກຶບເລີຍພີ່ນ້ອງ ເປັນໝອກເປັນກຸ່ມ ບໍ່ເຫັນຫຍັງເລີຍເດ້ ເບິ່ງກໍເຫັນມໍ່ໆຊີ້ນະ ເປັນສະຫຼົວໆນະ. ມັນຈະຢູ່ຮ່ອງ ຄືເອີ້ນຮ່ອງແມ່ນຫຍັງກໍ ຮ່ອງອັນນັ້ນ ເບິ່ງອັນໄມ້ເຫ່ຍນີ້ມັນຫັກລົງຕອບ ຕອບ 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 ຕອບໄມ້ໄຜ່ນະພີ່ນ້ອງເອີຍ ໂອ້ ໂທ້ໆ ກໍແຄ້ນແດ່ ຍັງ ບ່າວບຸນນຳຍັງຖືປືນໄປນຳເນາະ ໃສ່ສາມນັດພີ່ນ້ອງ ນັດທີໜຶ່ງ ຕຳ ມິດລົງໜ້ອຍໜຶ່ງ ງັບ ບາດທີສອງ ຕຳ ມິດລົງ ແລ້ວກໍແມ່ນປືນຄ້າງອີກພີ່ນ້ອງເອີຍ ແລ້ວກໍແມ່ນສະໄລລົງຕື່ມ ໃສ່ບາດທີສາມ ຕຳ ແລ້ວຈະແມ່ນມິດພີ່ນ້ອງເອີຍ ມິດແລ້ວກະແບບວ່າໄມ້ນະຫັກໝັກໆ ເປັນແຖວເປັນແຖວ ເບິ່ງກໍໜຶ່ງນະພີ່ນ້ອງ ກໍໄຜ່ ກໍໄມ້ເຫ່ຍນະ ກໍໜຶ່ງນີ້ບໍ່ຕ່ຳກວ່າ 20 30 ລຳຫັ້ນແຫຼະພີ່ນ້ອງ ກໍໜຶ່ງນະ ລົງເປັນແຖວເລີຍພີ່ນ້ອງເອີຍ ຄືແບບວ່າຄົນເຮົາເຮັດນະ ລົງມາ ລົງເທື່ອລະສອງສາມລຳ ຂວບ ຂວບ ຫັກນະ ຫັກມາໃສ່ທີ່ເຮົານະ ຄລຸມ ຄລຸມ ຄລຸມລົງມາເລີຍນະພີ່ນ້ອງເອີຍ ຈົນ ເອົ້າ ບ່າວບຸນນຳມາສັງເກດ ເອ ຄັນແມ່ນ ຄັນຝົນຕົກໃສ່ໃບອັນໄມ້ເຫ່ຍຫັກນີ້ກໍຕ້ອງແມ່ນຫັກທົ່ວ ອັນນີ້ຫັກເປັນແຕ່ກໍດຽວຢູ່ມໍ່ແທ້ເຮົາ ຫັກມາ ຫັກມາ ຫັກມາຊີ້ນະ. ອໍ ໂທ້ ວ່າແມ່ນແລ້ວ ຂອງແທ້ແລ້ວວ່າ ແມ່ນປາບໃຫ້ ແລ້ວກໍແມ່ນມິດ ມິດແລ້ວກໍພາກັນຫອບເຄື່ອງກັບຢ້ານພີ່ນ້ອງເອີຍ. ມີທີມງານໄປຊ່ວງໜຶ່ງເນາະ ບໍ່ໄດ້ຖ່າຍຄລິບດອກພີ່ນ້ອງເອີຍ. ເພາະວ່າຕອນນັ້ນບໍ່ຄິດວ່າຈະໄດ້ມາຊ່ວຍເຫຼືອເຂົາເຈົ້າ ເພາະກ່ອນໜ້ານັ້ນພາກັນໄປຫາກິນພີ່ນ້ອງເອີຍເນາະ ໄປຫາກິນຊຸດນັ້ນນະ. ຕອນນັ້ນຍັງເປັນທະຫານເດ້ ກໍໄປຫາກິນ. ໂອ້ ຄັນວ່າແມ່ນຫ້ວຍຕອນນັ້ນແທ້ ໂອ້ຍ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ເພາະວ່າມັນກະ ເຮົາເຮັດດີມັນກໍຕ້ອງມີອັນຄຸ້ມຄອງ. ດຽວຊິພາທຸກຄົນໄປເບິ່ງ ເປັນຫ່ວງອ້າຍບຸນຫຼອດພີ່ນ້ອງເອີຍ ເປັນຫ່ວງອ້າຍບຸນຫຼອດ. ໄປກຽມກິນເຂົ້ານຳອ້າຍຄູນເນາະ. ດີໃຈອ້າຍຄູນມາຫຼິ້ນນຳ. ຢູ່ລຸ່ມຮຸ່ງບໍ່ ດອກໄຟອ້າຍໃສ່ໃຫ້ນະ? ຮຸ່ງນີ້ ເຮົາຍ່າງໄປຮຸ່ງກໍ ແລ້ວຄັນເຮົາບໍ່ຢູ່ແລ້ວ ມັນເຊົ້າ ມັນມິດເນາະ ມັນມືດໜ້ອຍໜຶ່ງ ແບບມັນເຫງົາຄຶດຮອດນະ. ເຮົາຍ່າງມາ ອ້າວ ເຮົາດີດມາ ມັນກໍວຶບ ມາກໍວຶບ ມັນຄຶດຮອດອ້າຍຄູນເດ້. ເປັນແນວນີ້ຢູ່ນີ້ ແລ້ວກະອີກຢ່າງວັນທີ 9 ພີ່ນ້ອງເອີຍ ເລີ່ມວັນທີ 1 ພຸ້ນແຫຼະ ທີ 1 ທີ 2 ສະໄດ້ນຳເຂົ້າໄປເອົາ ເຂົາເຈົ້າເອົາມາສະແດງອີກແລ້ວ ຄົບຮອບ 1 ປີ ໄປສະແດງບຸນກອງເຂົ້າໃຫຍ່ ສະແດງບຸນກອງເຂົ້າໃຫຍ່ ເປັນວຽກອີກແລ້ວພີ່ນ້ອງເອີຍ. ມັນເປັນແນວນັ້ນເດ້ພີ່ນ້ອງ. ສາວລີ ໄອ້ ກິນເຂົ້າແລ້ວເນີ ຍັງເນາະ. ເອົ້າ ໂອ້ ກິນໄຂ່ ຢາກກິນເຂົ້າຫຼືບໍ່ ອ້າຍຄູນ? ອໍ ອ້າຍເຟືອງມາແລ້ວນະ ອ້າຍເຟືອງ ຕັກຂອງກິນໃຫ້ເຂົາກິນເລີຍ. ລາວມາຫຼິ້ນນຳກະອັນນີ້ ໂອ້ ພີ່ນ້ອງເອີຍ ດອກດາວເຮືອງເຮົາເລີ່ມບານແລ້ວ ນີ້ ດອກດາວເຮືອງເລີ່ມແລ້ວ. ເບິ່ງເດີ ບໍ່ໃຫ້ຜູ້ໃດເດັດເດີ. ນາງຈອມມັກເດັດນະ ບໍ່ໃຫ້ເດັດເດີ. ນີ້ ພຸ້ນນະ ເລີ່ມແຕກດອກໝົດລະ. ໂອ້ ພຸ້ນນະກໍງາມໝົດລະ. ອັນນີ້ຄືດອກ ເພິ່ນເອີ້ນອີ່ຫຍັງກໍພີ່ນ້ອງ ດອກອັນ ຢູ່ພີ້ເຂົາເອີ້ນດອກລາບເງິນ ອັນນີ້ລາບຄຳ. ອັນນີ້ເອົາມານຳອ້າຍກີແກ້ວເນາະ ອ້າຍກີແກ້ວ ເອົານຳເຮືອນອ້າຍກີແກ້ວມາ. ອັນນີ້ມັນໂສມ ໂສມງາມເດ້ພີ່ນ້ອງເອີຍ ດຽວກຳລັງແຜ່ເຊື້ອເນາະ ໂສມສະໝຸນໄພ ອູ້ ງາມຄືເກົາຫຼີ ຄືອັນໂສມເກົາຫຼີພຸ້ນແຫຼະເນາະ. ອັນນີ້ມັນໄມ້ຮາກດຽວເຮົາ ອັນນີ້ວ່າງາຊ້າງ ໂອ້ ເອົານ້ຳຫົດຫຼາຍລະເນົ່າພີ່ນ້ອງເອີຍ ບໍ່ໄດ້ເລື່ອງນີ້ນະ. ຢ່າຫົດຫຼາຍເດີ ເດີ ມັນສຸມແລ້ວເດີ ບໍ່ຕ້ອງຫົດເດີ. ອັນນີ້ແທ້ເອົາມາແຕ່ບ້ານແມ່ສາຍເນາະ ຢູ່ຈັງຫວັດເພັດຊະບູນ ອຳເພີວັງຫີນສອງ ບ້ານຫີນສອງ ພີ່ນ້ອງເອີຍ. ອັນນີ້ນີ້ ງາຊ້າງນ້ອຍ ງາຊ້າງໃຫຍ່ ອອກດອກເລີຍພີ່ນ້ອງ. ໂຕນີ້ເອົາມາແຕ່ເຮືອນແມ່ເຖົ້າ ອັນນີ້ ນີ້ກໍເອົາມາແຕ່ເຮືອນແມ່ເຖົ້າ ເພາະວ່າເພາະໄວ້ ຫຼັງຈາກມັນນັ້ນໄດ້ແລ້ວ ກໍຊິໄດ້ໄປປູກຢູ່ບ້ານຢູ່ເຮືອນ ໄປປະດັບປະດາຢູ່ບ້ານບ່າວບຸນນຳ ພີ່ນ້ອງເອີຍເນາະ. ເພື່ອແຜ່ຂະຫຍາຍໄວ້ກ່ອນ. ນີ້ ປີໜ້າພຸ້ນແຫຼະພີ່ນ້ອງເອີຍເນາະ ເຊີນຊວນ FC ເນາະ ຖ້າບໍ່ມີການປ່ຽນແປງ ກໍຊິແມ່ນໄດ້ຂຶ້ນບ້ານຂຶ້ນເຮືອນໃໝ່ ໃສ່ເຮືອນງາມລະພີ່ນ້ອງເອີຍ. ຕອນນີ້ກຳລັງປັບປຸງຫຍັງໄວ້ ນີ້ ໃຫ້ມັນຂະຫຍາຍ ຂະຫຍາຍໄປ ໄປປູກ. ຍັງແຕ່ລາບເງິນນີ້ຈະໄດ້ກຽມຕື່ມ. ລາບຄຳນີ້ຫຼາຍລະ ໜຶ່ງ ສອງ ນີ້ເນາະ. ໂອ້ຍ ພີ່ນ້ອງເອີຍ ຄິດຮອດບຸນຫຼອດ ຄິດຮອດອີ່ຫຼີ ໂອ້ ພີ່ນ້ອງ. ເບິ່ງກ່ອນພີ່ນ້ອງ ຖ້າໄປຮູ້ທີ່ຮູ້ທາງແລ້ວ ກໍຊິລົມ FC ຫັ້ນແຫຼະ ລົມທຸກຄົນວ່າຄວນຫຼືບໍ່ຄວນ. ຄັນຮູ້ທາງແລ້ວ ຄັນນາງຕິກລາວດື້ ລາວຢູ່ປ່ານີ້ ໃຫ້ລາວຢູ່ຜູ້ດຽວ ບ່າວບຸນນຳຈະຂະໂມຍເອົາບຸນຫຼອດມາເຂົ້າໂຮງຮຽນ ມາກໍບໍ່ໃຫ້ຈຸນີ້ຮູ້ອີກ ແລ້ວກໍຊິໄປໄວ້ທີ່ພຸ້ນລະ ທາງນະຄອນຫຼວງວຽງຈັນ ມີຢູ່ດອກ FC ເນາະ. ເພິ່ນ ບ່າວບຸນນຳຕ້ອງຝາກໄວ້ຈັກບ່ອນ ເອົາໄວ້ນຳຍ່າແມ່ດາວອນກໍໄດ້ ຫຼືວ່າເອົາໄວ້ໂຮງຮຽນລ້ຽງເດັກຂອງລັດກໍໄດ້. ດຽວບ່າວບຸນນຳຈະໄປເບິ່ງລະ ຄັນນາງດື້ເຮົາກໍຕ້ອງດັດມັນແບບນີ້. ຄັນເຮົາເບິ່ງຕົວຈິງເນາະ ພີ່ນ້ອງເນາະ ຈະໄດ້ໂອ້ລົມ FC ອີກຄັ້ງກ່ອນ. ແຕ່ວ່າເຮົາໄດ້ໄປເບິ່ງສະພາບກ່ອນ ຫາເບິ່ງສະພາບ ຄັນວ່າ ໂອ້ ຄັນເປັນໄປໄດ້ແລ້ວຄ່ອຍວ່າຕັດສິນໃຈກັນເນາະ. ຕອນນີ້ແທ້ ບໍ່ຮູ້ວ່າເຂົາຢູ່ໃສ ແລ້ວກໍເປັນແບບໃດ. ໄປເບິ່ງຄັນ ໂອ້ ຂາດອາຫານການກິນ ເບິ່ງບໍ່ໄດ້ເລື່ອງບໍ່ໄດ້ລາຍ ແລ້ວກໍແມ່ນຄ່ອຍລົມກັນເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຄລິບນີ້ບ່າວບຸນນຳຂໍອະນຸຍາດ ຮະ ໂອ້ ເຈົ້າໃສ່ກະຕຳ ມັນກັດລົດນະ. ລົດບ່າວເຟືອງພີ່ນ້ອງ ເອົາຈອດນີ້ໄວ້ ເບິ່ງມັນເຂົ້າໄປໃນຈັກ ເອົາເຮັດຮັງໝົດ ແລ້ວກັດສາຍໄຟພີ່ນ້ອງເອີຍ. ຕອນນີ້ກຳລັງໄປເຊັກ ເອີຍ ບັດນີ້ເຮົາເບິ່ງ ເຮົາມາຈອດໄວ້ພີ້ ເອົາ ເບິ່ງ ນ້ອງຊິຈອດໃຫ້ ນ້ອງຊິເອົາເຂົ້າໃຫ້ເດີ. ຈອດຫັ້ນນະ ຈອດນີ້ເອົາ ຈອດນີ້ຫວາ ຈອດນີ້ຄືເກົ່າຕິ. ບໍ່ມາແລ້ວ ມັນຕາຍແລ້ວໜູນີ້ ມັນມີສອງໂຕນະ ມີແຕ່ໂຕດຽວນີ້ແຫຼະເນາະ. ຄະລະ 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 ມື້ຄືນເຮົາເອົາປືໄປຍິງແລ້ວມັນມານະ ມັນຖືກອັນນີ້ແລ້ວ. ໂອ້ ມັນໜູໂຕມັນມາກິນເຂົ້ານະເນາະ. ຫຼືວ່າຄັນມັນເບິ່ງ ເຮົາພະຍາຍາມໃສ່ກະແຕັບອ້ອມ ແລ້ວວ່າຫັ້ນກໍໄດ້. ເອີ ຂ້ອຍເສີກັບເບິດເລີຍ ນີ້ ສີ່ຫ້າຫຼັງພຸ້ນນະນີ້ ຂ້ອຍເສີບໍ່ຖືກເລີຍ ຫຼັງໜຶ່ງຫັ້ນມັນກິນໝົດເລີຍ ເຂົ້າບໍ່ຖືກ. ເອີ ນີ້ພີ່ນ້ອງເອີຍ ນີ້ກັບ ອັນນີ້ກໍຫຼັງໜຶ່ງ. ມັນກໍບໍ່ຖືກ ບໍ່ມີ ຄັນມີມັນກິນແລ້ວເນາະ. ນີ້ຫຼັງໜຶ່ງຢູ່ນີ້ ໃສ່ແລ້ວອັນບໍ່ມຶນ. ອັນນີ້ຫຼັງໜຶ່ງຢູ່ນີ້ນະ. ເອີ ຫຼັງໜຶ່ງຢູ່ນີ້ ຢູ່ກອໄມ້ບົງ ມັນ ມຶນ ມາຕື່ມ ທີນີ້ມັນກິນໝົດເດ້ ເບິ່ງແມ ເຂົ້າສານເຂົ້າແສກິນໝົດເລີຍ. ເອີ ບໍ່ຫຼັນ ໜູນ້ອຍຕິ ມັນໜູຊ້ຳເມື່ອກີ້ ນະ ເດີ ນີ້ ອັນນັ້ນກໍແມ່ນຂ້ອຍຊື້ເຜື່ອ ມັນຈະຖືກໄປຖືກ ບໍ່ແນ່ ແນວນີ້ ຄັນວ່າຊັ້ນນີ້ ເຮົາອະນາໄມອ້ອມມັນແປນ ບໍ່ໃຫ້ມັນເຂົ້າ ກໍໄວ້ນີ້ຄືເກົ່າກໍໄດ້ ເພາະມັນກໍມີແຕ່ສ່ຳນີ້ນີ້ແຫຼະ ໜູນະເນາະ ໂຕດຽວນະ ແຕ່ດຽວນີ້ໄດ້ແລ້ວແມ່ນບໍ່? ຕາຍແລ້ວເດ້. ບາງເທື່ອກໍຍັງມີ ມະແລງສັກຕື່ມ ເນາະ. ຂ້ອຍອະນາໄມອັນນັ້ນອອກເອົາ ເພາະມັນປະບ່ອນອື່ນມັນກໍບໍ່ເໝາະສົມ ຄັນປະທາງນັ້ນ ໄອ້ພວກລາວເອົາລົດແລ້ວກໍເຂົ້າບໍ່ໄດ້ເທື່ອນະ ພີ່ນ້ອງເອີຍ. ແຕ່ວ່າຕອນນີ້ຂັບເປັນລະ ພີ່ນ້ອງເອີຍ. ຂັບໄປຂັບມາຮອດຖະໜົນຫຍັງໝົດລະເນາະ. ໂດຍ ພີ່ນ້ອງເອີຍ ຈັ່ງຊັ້ນແຫຼະເນາະ ຄລິບນີ້ບ່າວບຸນນຳ ແໜ ແລ້ວກໍຮູ້ເອີ້ນແດ່ເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສຳບາຍດີ.